ສະບາຍດີ, ມື້ນີ້ມາສານກະຕ່າ ຫຼືວ່າສານຕະກ້າອີກ. ການສານນີ້ເຮົາວາງຕອກແປດເສັ້ນໄຂວ້ກັນ, ເອົາວາງມາແບບນີ້, ວາງທາບລົງໄປ, ໃສ່ໄປຕາມຫວ່າງ. ເຮົາໃສ່ຕອກແປດເສັ້ນສານຄັ້ງແລກ. ວາງທາບລົງໄປແບບນີ້. ໄດ້ປະມານນີ້ແລ້ວ ເຮົາກໍເອົາເຊືອກນ້ອຍມາສານກ່ອນ. ເພາະວ່າເອົາເຊືອກນ້ອຍມາສານເພື່ອໃຫ້ຕອກທີ່ເຮົາວາງນີ້ໃຫ້ມັນຢູ່ຕົວ. ເວລາເຮົາສານແທ້ມັນຈະບໍ່ສູດ, ມັນຈະບໍ່ເລື່ອນໄຫຼ. ເຮົາຕ້ອງໃຊ້ເຊືອກນ້ອຍນີ້ສານກ່ອນ ເພື່ອໃຫ້ຕອກນີ້ມັນຢູ່ຕົວ. ເວລາເຮົາສານໄປໄດ້ຫຼາຍຮອບແລ້ວ ເຮົາຈຶ່ງເອົາອອກ. ບາດນີ້ເຮົາສານແທ້ ໃສ່ຕອກສານສອງເສັ້ນ, ໃສ່ຕອກນ້ອຍໆ, ເລົາໃຫ້ມັນນ້ອຍ ໃຫ້ມັນອ່ອນ, ບໍ່ດັ່ງນັ້ນມັນຊິຫັກ. ສານຄັ້ງແລກນີ້ຕອກສ້າງເຮົາຍັງຖີ່, ເຮົາສານໄປນານ ຕອກສ້າງເຮົາມັນຈະຫ່າງອອກ, ເພາະວ່າເຮົາສານເປັນວົງມົນ. ເຮົາສອດເຂົ້າໄປແບບນີ້ເປັນລາຍຂັດ, ສານສອງເສັ້ນໄປພ້ອມກັນ. ເຮົາຕ້ອງດຶງຕອກໃຫ້ມັນເຂົ້າເນາະ, ໃຫ້ມັນເຂົ້າຈຳຈົນວ່າມັນດຶງເຂົ້າບໍ່ໄດ້ເນາະ. ຖ້າວ່າມັນດຶງເຂົ້າຫຼາຍກໍຕອກເຮົາສານມັນຊິຂາດເນາະ. ດຶງເຂົ້າຈຳສ່ຳພໍທີ່ວ່າມັນຢູ່ຕົວໄດ້. ເຮົາກໍຈັດເນາະ, ດັດແປງ ເຮັດໃຫ້ມັນສະເໝີກັນ, ເຮັດໃຫ້ມັນເປັນວົງມົນ. ແລ້ວເຮົາກໍໝູນໄປ, ໝູນແລ້ວກໍສານ. ໝູນໄປສານໄປ. ໝູນໄປອີກ ແລ້ວກໍສານອີກ. ຕອກນ້ອຍເຮົາສານມັນກໍນານຂຶ້ນເນາະ, ເພາະວ່າຕອນນີ້ເຮົາສານຕອກໃຫຍ່ບໍ່ໄດ້. ເຮົາຕ້ອງໄດ້ສານຕອກນ້ອຍນີ້ໄປສາກ່ອນ. ເວລາເຮົາສານໄປຫຼາຍໆຮອບລະ ເນື້ອທີ່ການສານຂອງເຮົາມັນກໍຫຼາຍຂຶ້ນ, ແລ້ວເຮົາກໍໃສ່ຕອກໃຫຍ່ຂຶ້ນ, ໃສ່ຕອກຄ່ອຍໃຫຍ່ຂຶ້ນນຳເນາະ. ຕອນນີ້ເຮົາດຶງເຊືອກທີ່ເຮົາສານຄັ້ງແລກນັ້ນອອກກ່ອນ ຕອນນີ້ເນາະ, ເຊືອກທີ່ເຮົາສານຄັ້ງແລກນັ້ນເອົາອອກ. ແລ້ວເຮົາກໍເລີ່ມສານໃໝ່ຕອກເຮົານີ້, ຕອກສານທຳມະດານີ້ ສານຕໍ່ໄປ. ພະຍາຍາມຈັດຕອກທີ່ເຮົາສານຫັ້ນໃຫ້ມັນເຂົ້າແຈບ, ໃຫ້ມັນແຈບ ຫຼືວ່າໃຫ້ມັນຊິດກັນ, ບໍ່ໃຫ້ມັນຫ່າງ. ຖ້າມັນຫ່າງມັນຈະບໍ່ງາມ. ເຮົາຕ້ອງເຮັດຕອກໃຫ້ມັນແຈບ ມັນຊິດກັນ ມັນຈຶ່ງງາມ. ສານເຂົ້າມາໄດ້ຫຼາຍໆປະມານນີ້ແລ້ວ ເຮົາກໍສອດສົ້ນຕອກນີ້ເຂົ້າໄວ້ ໃຫ້ມັນຢູ່ຕົວໄດ້ປະມານນີ້. ບາດນີ້ຕອກສ້າງເຮົາມັນຫ່າງແລ້ວ, ບາດນີ້ເຮົາສານໄປຍາກ, ເຮົາຕ້ອງໄດ້ຕື່ມຕອກສ້າງນີ້ອີກ. ຕ້ອງໄດ້ຕື່ມເນາະ, ຕື່ມອີກແປດເສັ້ນເນາະ. ເຮົາຕື່ມໄປແຕ່ລະຫວ່າງນີ້ ແປດຫວ່າງ, ມັນເປັນຫວ່າງ ເປັນຫວ່າງ ເປັນຫວ່າງຢູ່, ເຮົາກໍຕື່ມໃສ່ເທື່ອລະເສັ້ນ ເທື່ອລະເສັ້ນເນາະ. ແຕ່ວ່າເຮົາຕ້ອງໄດ້ໄພສອງເສັ້ນແບບນີ້, ຫາຕອກອ່ອນໆມາໄພ. ການໄພນີ້ແມ່ນເຮັດໃຫ້ຕອກເກົ່າ ແລະ ຕອກໃໝ່ຫັ້ນມັນຍຶດຕິດກັນເນາະ, ມັນຢູ່ຕົວດີ. ກ່ຽວກອດເອົາຕອກເກົ່າແດ່ ແລ້ວກໍກ່ຽວກອດເອົາຕອກໃໝ່ທີ່ເຮົາຕື່ມເຂົ້າໄປນີ້ອີກ. ຕື່ມ ແລ້ວກໍກ່ຽວເອົາເນາະ ກ່ຽວຂຶ້ນກ່ຽວລົງ ກ່ຽວຂຶ້ນກ່ຽວລົງ ຈາກຕອກເກົ່ານັ້ນ ແລ້ວມາກ່ຽວຂຶ້ນກ່ຽວລົງເອົາຕອກໃໝ່ນີ້ອີກ ສານໄປແບບນີ້ ກ່ຽວກັນໄປແບບນີ້. ສານແລ້ວກໍຕື່ມ ຕື່ມແລ້ວກໍກ່ຽວ ສານໄປ. ຕື່ມໄປເລື້ອຍໆ ຈົນໄດ້ແປດເສັ້ນເນາະ. ຖ້າເຮົາຕື່ມໄປໄດ້ແປດເສັ້ນແລ້ວ ມັນຈະພໍດີ ເພາະວ່າຫວ່າງເດີມມັນກໍມີແປດເສັ້ນເນາະ ເຮົາກໍຕື່ມໃສ່ຫວ່າງນັ້ນແປດເສັ້ນ ກໍພໍດີໄດ້ຄົບຕາມຫວ່າງຂອງມັນ ເພາະວ່າຕອກເສັ້ນໜຶ່ງມັນຈະມີສອງສົ້ນເນາະ. ໃນເມື່ອເຮົາໄພສອງເສັ້ນອ້ອມຮອບ ຮອບໜຶ່ງ ຫຼືວ່າສອງຮອບກໍໄດ້ເນາະ. ຫຼັງຈາກເຮົາເຮັດສຳເລັດແລ້ວ ເຮົາກໍມາສານທຳມະດາບາດນີ້ ເຮົາມາຕັ້ງໃສ່ຫົວເຂົ່ານີ້ສານ ສານທຳມະດາ ຕອກສານສອງເສັ້ນ ສານໄຫຼຂັດຄືເກົ່າ ແຕ່ວ່າການສານນີ້ເຮົາຕ້ອງໄດ້ກົດຕອກຊັງນັ້ນລົງເນາະ ກົດຕອກຊັງລົງ ໝາຍຄວາມວ່າຍັນລົງ ຫຼືວ່າກົດຕອກຊັງນັ້ນລົງແບບນີ້ ເຮັດຍັນລົງ ຍັນລົງ ກົດລົງແບບນີ້ ເພື່ອໃຫ້ມັນໄດ້ຮູບຊົງຂອງກະຕ່າ. ສານໄປນຳ ກົດໄປນຳ. ສ່ວນຕອກສານນັ້ນ ເຮົາກໍຕ້ອງໄດ້ຈັດເຂົ້າໃຫ້ມັນແຈບ. ສານເທື່ອລະສອງເສັ້ນ ສານໄຫຼຂັດເນາະ ສານໄປໝູນໄປ ກົດຕອກຊັງລົງ ດຶງຕອກສານເຂົ້າໃຫ້ມັນແຈບ. ພະຍາຍາມສານແບບນີ້ເລື້ອຍໆໄປ ແລ້ວຈັກໜ້ອຍມັນກໍໄດ້ຮູບຊົງທີ່ເປັນກົ້ນກະຕ່າ ເພາະວ່າເຮົາໃຊ້ການກົດໄປນຳຢູ່ເນາະ ໃຊ້ການກົດການສານໄປນຳ ແລ້ວມັນຈະເປັນຮູບຊົງຂອງມັນຂຶ້ນມາເອງ. ການສານນີ້ ໃຜຖະໜັດເບື້ອງຊ້າຍກໍສານໄປເບື້ອງຊ້າຍ ໃຜຖະໜັດເບື້ອງຂວາກໍສານໄປເບື້ອງຂວາເນາະ. ລັກສະນະການສານເປັນວົງມົນແບບນີ້ນີ້ ເອົາໄປເບື້ອງຊ້າຍກໍໄດ້ ເບື້ອງຂວາກໍໄດ້. ຜູ້ໃດຖະໜັດເບື້ອງໃດກໍເອົາໄປໂລດ. ມາຮອດຕອນນີ້ສານງ່າຍເນາະ ໃຊ້ຄາໜີບສານເຂົ້າໄປໄດ້ເລີຍ. ເຮົາສານຂຶ້ນມາໄດ້ປະມານນີ້ ຖືວ່າມັນພໍແລ້ວ. ເຮົາບໍ່ເອົາສູງຫຼາຍ. ຂັ້ນຕອນນີ້ເຮົາກໍເອົາສົ້ນຕອກຊັງນັ້ນມາຜ່າເປັນຊີ້ນ້ອຍໆ ຜ່າເປັນຊີ້ນ້ອຍໆ ນ້ອຍໆ ແບບນີ້ ຜ່າແບບນີ້ ໃຫ້ມັນເປັນຊີ້ນ້ອຍໆ ນ້ອຍໆ ຜ່າແລ້ວເຮົາກໍຈີກລົງເນາະ ຈີກລົງ ເຮັດໃຫ້ມັນໄດ້ເປັນເສັ້ນນ້ອຍໆ ແບບນີ້. ເຮົາຕ້ອງຜ່າໝົດທຸກເສັ້ນ. ອັນນີ້ເຮົາກໍໄດ້ຜ່າມາຫຼາຍແລ້ວເນາະ ໃກ້ຈະສຳເລັດແລ້ວ. ເຮົາຜ່າເປັນເສັ້ນຕອກນ້ອຍໆ ແລ້ວເຮົາກໍຄ່ອຍສີກລົງມາ. ບໍ່ໃຫ້ມັນຂາດອອກຈາກກັນ ໃຫ້ມັນເປັນເສັ້ນໃຜເສັ້ນມັນຢູ່. ມັນໄດ້ຫ້າເສັ້ນຫຼືຫົກເສັ້ນ ເສັ້ນນ້ອຍໆ ໃສ່ແບບນີ້ແລ້ວເຮົາຈະມ້ວນງ່າຍເນາະ. ຕອນນີ້ເຮົາມາໄພອີກເນາະ ມາໄພທາງເທິງນີ້ ໄພສາມເສັ້ນ ແບບໄພກາວ ໄພສາມເສັ້ນ. ທຳມະດານີ້ເຮົາໄພກ່ອນ ເຮົາຈະຜ່າຕອກເປັນເສັ້ນນ້ອຍໆນີ້ເນາະ. ອັນນີ້ເຮົາຜ່າຕອກເປັນເສັ້ນນ້ອຍໆກ່ອນ ຈຶ່ງມາໄພຕາມຫຼັງ. ເຮັດແນວນີ້ກໍໄດ້ຄືກັນ. ໄພສາມເສັ້ນ ໄພໃຫ້ມັນໄດ້ສອງຮອບ ສອງຮອບ ຫຼືວ່າສອງລອບ. ຖ້າຕອກເຮົາຍາວ ເຮົາກໍເອົາສາມລອບກໍໄດ້ ແຕ່ວ່າບໍ່ໃຫ້ກາຍສາມ. ຈະເອົາສອງລອບນີ້ກຳລັງດີ. ກໍໄຜແບບນີ້ໄປເລື້ອຍໆ. ໃນເມື່ອເຮົາໄຜໄດ້ສອງຮອບປາຍໜ້ອຍໜຶ່ງພໍແລ້ວ, ເຮົາກໍສອດຕອກລົງລຸ່ມ ແລ້ວກໍດຶງໃຫ້ມັນຂາດອອກແບບນີ້. ເອົາ ເສັ້ນນີ້ກໍຄືກັນ, ແຕ່ລະເສັ້ນເຮົາຫາວິທີສອດເຂົ້າທາງໃນນັ້ນ, ສອດສົ້ນຕອກເຂົ້າທາງໃນນັ້ນ. ເຂົ້າທາງໃນບ່ອນທີ່ເຮົາໄຜນັ້ນ ແລ້ວເຮົາກໍດຶງສົ້ນແບບນີ້ ແລ້ວເຮົາກໍຫັກສົ້ນຕອກອອກ. ສ່ຳນີ້ຖືວ່າເຮົາໄຜສາມເສັ້ນນີ້ສຳເລັດ. ບັດນີ້ເຮົາຊິມ້ວນທ້າຍເນາະ. ການມ້ວນທ້າຍ ມ້ວນປາກກະຕ່ານີ້ ເຮົາຕ້ອງເອົາເສັ້ນນ້ອຍໆທີ່ເຮົາຜ່ານັ້ນລົງມາ, ແຕ່ວ່າເຮົາຕ້ອງໃສ່ນ້ຳກ່ອນເດີ, ສຳຄັນເຮົາຕ້ອງໄດ້ໃສ່ນ້ຳ ເພື່ອບໍ່ໃຫ້ຕອກນະມັນຫັກ. ໃສ່ນ້ຳໃຫ້ມັນອ່ອນ, ເຮົາກໍມາເໜັບລົງມາແບບນີ້. ກ່ອນເຮົາຈະເອົາໂນ້ມລົງຫັ້ນ ເຮົາຕ້ອງເອົາໄປກັບເສັ້ນໜຶ່ງກ່ອນເນາະ, ເສັ້ນທີ່ເຮົາຜ່ານໄປຫັ້ນເນາະ. ໝາຍຄວາມວ່າຜ່ານເຂົ້າທາງໃນເສັ້ນໜຶ່ງ ເສັ້ນທີ່ເຮົາຜ່ານໄປນັ້ນ ແລ້ວກໍເອົາອອກມາເໜັບໃສ່ຂ້າງນອກເສັ້ນທີສອງຕໍ່ໄປນັ້ນ. ໝາຍຄວາມວ່າຈາກເສັ້ນທີ່ເຮົາໂນ້ມລົງນັ້ນເນາະ, ຈາກເສັ້ນທີ່ເຮົາໂນ້ມລົງນັ້ນ ໃຫ້ມັນຂ້າມ ບໍ່ແມ່ນ ໃຫ້ມັນລອດເນາະ, ໃຫ້ມັນລອດເສັ້ນໜຶ່ງ ແລ້ວມາຫາເສັ້ນທີສອງນີ້ ເຮົາກໍມາສອດທາງນອກແບບນີ້, ສອດຂ້າງນອກອອກມາແບບນີ້. ລັກສະນະກ່ຽວເອົາໄວ້ເສັ້ນໜຶ່ງ. ນີ້ເນາະ ເຮົາເຮັດແບບນີ້ ໂນ້ມລົງມາແບບນີ້ ເອົາເຂົ້າທາງໃນຂອງເສັ້ນທີໜຶ່ງນັ້ນ, ໂຕມາເສັ້ນທີສອງນີ້ແມ່ນເຮົາສຽບລົງທາງຂ້າງ. ຈະໄດ້ແບບນີ້ ຈະໄດ້ມາປະມານນີ້. ໄດ້ແບບນີ້ເນາະ ແລ້ວເຮົາກໍເຮັດໄປເລື້ອຍໆ ຈົນເຖິງເສັ້ນສຸດທ້າຍ. ເຮົາຕ້ອງໄດ້ໃຊ້ໄມ້ ຫຼືວ່າໃຊ້ໄຂຄວງແທງໃຫ້ມັນເປັນຊ່ອງວ່າງ ເພື່ອເຮົາສອດເຂົ້າງ່າຍ. ການຈະສອດເສັ້ນຕອກລົງນັ້ນ ເຮົາຕ້ອງຈັບດີໆ ບໍ່ໃຫ້ມັນໂຄມກັນເນາະ ໃຫ້ມັນເປັນແຜ່ນ ໃຫ້ເສັ້ນຕອກໃຫ້ມັນແປເປັນແຜ່ນເນາະ ບໍ່ໃຫ້ມັນໂຄມກັນ ບໍ່ໃຫ້ມັນກົມ. ແລ້ວເຮົາກໍແຍ່ລົງໄປຕາມຫວ່າງ ຕາມຫວ່າງທີ່ເຮົາແທງໄວ້ນັ້ນ. ແລ້ວເຮົາກໍດຶງ. ບາດນີ້ເຮົາຕ້ອງມາຈັດແປງ ມາດຶງເຂົ້າ ເຮົາດຶງລົງເນາະ ແມ່ນດຶງເຂົ້າ ດຶງລົງອີກ ດຶງລົງໃຫ້ມັນ ເສັ້ນໂຄ້ງທີ່ເຮົາມ້ວນໄວ້ຫັ້ນ ມັນສູງໂພດເນາະ. ເຮົາຕ້ອງມາຈັດແປງໃໝ່ ດຶງລົງ ເພື່ອຄວາມສວຍງາມ ແລະ ຄວາມແໜ້ນໜາ. ເຮົາຕ້ອງດຶງລົງອີກ ດັດແປງອີກ. ມັນສູງຫຼາຍມັນກໍບໍ່ງາມ ແລະ ມັນກໍບໍ່ແໜ້ນ. ເຮົາຕ້ອງດັດໃໝ່ ດຶງລົງເນາະ ດັດໄປເທື່ອລະເສັ້ນ ເທື່ອລະເສັ້ນ ຈົນອ້ອມຮອບເນາະ. ຖ້າວ່າຍັງບໍ່ຄັກ ເຮົາກໍມາດັດໃໝ່ອີກ ມາແປງໃໝ່ອີກ ເອົາຈົນມັນຄັກໃນໃຈເຮົາເນາະ ສຸດໃນໃຈເຮົາວ່າໄດ້ສ່ຳນີ້ແລ້ວ ພໍສ່ຳນີ້ແລ້ວ ເຮົາກໍມາຕັດບາດນີ້ ຕັດສ່ວນທີ່ເຫຼືອນັ້ນອອກ ຕັດໃຫ້ມັນຈຳບ່ອນທີ່ວ່າເຮົາສອດອອກມານັ້ນ. ພະຍາຍາມ າມຕັດອອກແບບນີ້ເນາະ. ໃຫ້ມັນຂາດສະເພາະເສັ້ນຕອກທີ່ເຮົາຕ້ອງການຕັດອອກເທົ່ານັ້ນເນາະ, ຢ່າໃຫ້ພ້າ ຫຼືວ່າມີດເຮົາໄປຕັດເອົາເສັ້ນອື່ນ, ຕັດເອົາໄປແບບນີ້ຈົນສຸດຈົນໝົດເນາະ. ອັນນີ້ກໍຖືວ່າການມ້ວນປາກກະຕ່າສຳເລັດເນາະ. ບັດນີ້ຍັງທາງກົ້ນ ຫຼືວ່າທາງຕີນມັນນີ້ເນາະ, ເຮົາຈະເຮັດຕີນກະຕ່ານີ້ ເຮົາຕ້ອງຕັດເຄິ່ງກາງຂອງຕອກທີ່ເຮົາຕື່ມໃໝ່ເນາະ, ຕອກທີ່ເຮົາເສີມໃໝ່ຮອບທີສອງນີ້ ແປດເສັ້ນນີ້ເນາະ. ເຮົາຕ້ອງຕັດອອກ ເພາະວ່າເຮົາຈະມາສານຕີນມັນອີກເທື່ອໜຶ່ງ. ຕັດອອກແບບນີ້ ເຮົາມາສານອ້ອມໄປອີກເນາະ, ແຕ່ວ່າເຮົາຕ້ອງໄດ້ໃສ່ນ້ຳຊະກ່ອນເນາະ, ໃສ່ນ້ຳຊະກ່ອນ. ແລ້ວກໍດັດຕອກຂຶ້ນມາໃຫ້ມັນຕັ້ງຊື່ໄດ້ໜ້ອຍໜຶ່ງ, ແລ້ວເຮົາກໍເອົາຕອກສານມາສານ, ສານສອງເສັ້ນ, ສານລາຍຂັດຄືເກົ່າ, ສານສອງເສັ້ນ, ສານລາຍຂັດເນາະ, ສານອ້ອມໄປປະມານສາມຮອບເນາະ, ເຮົາບໍ່ສານຫຼາຍ. ຖ້າສົ້ນຕອກທີ່ເຮົາຕັດອອກນະມັນຍາວ, ເຮົາສານຫຼາຍຮອບກໍໄດ້. ອັນນີ້ມັນເຮົາຕັດອອກແລ້ວ ເຫັນວ່າມັນຍັງສັ້ນຢູ່ເນາະ, ເມື່ອເວລາເຮົາມ້ວນມັນກໍມ້ວນບໍ່ເຖິງເນາະ, ສະນັ້ນເຮົາບໍ່ຕ້ອງສານຫຼາຍເນາະ, ບໍ່ກາຍສາມຮອບ, ສອງຮອບ ຫຼື ສາມຮອບ ແລ້ວເຮົາກໍມ້ວນເອົາເລີຍ. ຖ້າເຮົາຕ້ອງການຕີນມັນໃຫ້ມັນສູງ ໃຫ້ມັນມ້ວນງ່າຍ, ເຮົາກໍຕ້ອງເອົາຕອກເສີມມາສຽບເຂົ້າເນາະ, ບ່ອນສົ້ນຕອກທີ່ວ່າເຮົາຕັດນັ້ນເນາະ, ມາສຽບເຂົ້າເພື່ອໃຫ້ມັນຍາວ ແລ້ວເຮົາກໍຈະມ້ວນງ່າຍ. ອັນນີ້ແມ່ນເຮົາບໍ່ຕ້ອງການແບບນັ້ນເນາະ, ເຮົາຕັດອອກແລ້ວເຮົາສານໃສ່ ແລ້ວເຮົາກໍເອົາສົ້ນຕອກທີ່ເຫຼືອນີ້ມ້ວນເລີຍ. ສະນັ້ນເຮົາຈຶ່ງສານພຽງແຕ່ສອງຮອບ ຫຼືວ່າສາມຮອບເນາະ, ຫຼາຍສຸດກໍສາມຮອບ. ກ່ອນເຮົາຈະມ້ວນນີ້ ເຮົາມາຜ່າເຄິ່ງຕອກ ຊ່າງນີ້ຜ່າເຄິ່ງ, ເຮົາເອົາເຄິ່ງດຽວກໍພໍເນາະ, ເພາະວ່າເຮົາຈະມ້ວນໝົດຫັ້ນ ມັນໃຫຍ່ໂພດ ມັນໜາໂພດ. ເຮົາເອົາເຄິ່ງໜຶ່ງກໍພໍ ມາມ້ວນແບບນີ້. ກ່ອນຈະມ້ວນ ເຮົາມີຕອກນ້ອຍເສັ້ນໜຶ່ງມາປ້ອງຂ້າງມັນນີ້, ປ້ອງຂ້າງໄປຕາມຂ້າງມັນນີ້. ເວລາເຮົາມ້ວນແລ້ວ ເຮົາບິດລົງມາແບບນີ້, ບິດລົງມາແລ້ວມາກ່ຽວເອົາຕອກນ້ອຍທີ່ເຮົາອ້ອມຂ້າງມັນນີ້, ກ່ຽວເອົາແລ້ວກໍເໜັບສົ້ນເຂົ້າໄປ, ກ່ຽວອ້ອມກອດເອົາແລ້ວກໍເໜັບເຂົ້າໄປແບບນີ້ ເພື່ອມັນໄດ້ຄວາມແໜ້ນໜາຕື່ມ. ບິດສົ້ນຕອກລົງມາ, ກ່ຽວເອົາເສັ້ນຕອກນ້ອຍນີ້ແລ້ວກໍເໜັບເຂົ້າໄປ. ມ້ວນງ່າຍໆ, ມ້ວນເໜັບທຳມະດາ. ສຳເລັດຂັ້ນຕອນທີໜຶ່ງຂອງການມ້ວນຕີນນີ້. ຍັງຂັ້ນຕອນທີສອງໃນການມ້ວນຕີນກະຕ່າ ຫຼືວ່າຕີນຕະກ້ານີ້. ເຮົາໄດ້ເຫຼົາຕອກນ້ອຍໆຫົກເສັ້ນເນາະ, ເຫຼົາເປັນເສັ້ນກົມ, ເສັ້ນນ້ອຍໆຫົກເສັ້ນເປັນເສັ້ນກົມ ແລ້ວກໍມາສຽບເຂົ້າແບບນີ້, ສຽບເຂົ້າແບບນີ້ ແລ້ວກໍເລີ່ມສອດເລີຍ, ສອດຈາກຮູທີ່ຖັດໄປ. ມັນເປັນຫວ່າງໃຜຫວ່າງມັນເນາະ, ຫວ່າງຕອກຊ່າງຫັ້ນ, ເຮົາກໍສອດເຂົ້າຫວ່າງໜຶ່ງເສັ້ນໜຶ່ງ, ຫວ່າງໜຶ່ງເສັ້ນໜຶ່ງ, ເຮົາສອດເຂົ້າ. ບາດແລ້ວເຮົາກໍສອດຕໍ່ໆກັນໄປເລີຍເນາະ, ເສັ້ນທີໜຶ່ງກໍສອດກ່ອນໝູ່ ແລ້ວກໍເສັ້ນທີສອງສອດນຳໄປ ຕໍ່ໆກັນໄປຈົນອ້ອມຮອບ. ອັນນີ້ແມ່ນການມ້ວນແບບທີ່ວ່າສອດວຽນເອົາຊື່ໆເນາະ, ເຮົາບໍ່ໄດ້ໃຊ້ການຖັກ. ອັນນີ້ແມ່ນໃຊ້ເສັ້ນຕອກນ້ອຍນີ້ມາສອດວຽນອ້ອມໄປ. ເຮົາແປງໃຫ້ມັນກົມ, ໃຫ້ມັນກົມກຽວກັນຄັກແນ່. ຕອກແຕ່ລະເສັ້ນມັນຈະກົມກຽວເຂົ້າກັນໄປຕາມລາຍຂອງມັນ. ມ້ວນແບບນີ້ກໍສວຍງາມ ກໍໄດ້ຄວາມແໜ້ນໜາຄືກັນ. ໃນເມື່ອເຮົາສອດເຂົ້າໄປອ້ອມຮອບເນາະ ຄົບແລ້ວ ຈອດຮອດບ່ອນເດີມມັນແລ້ວເນາະ ເຮົາກໍຕັດສົ້ນຕອກທີ່ເຫຼືອນັ້ນອອກ ຕັດສົ້ນຕອກທີ່ເຫຼືອມັນອອກ. ເຮົາກໍຈັດແປງ ມາຮອດບ່ອນນີ້ ການສານກະຕ່າ ຫຼືວ່າສານຕະກ້າຂອງເຮົາ ໝາຍຄວາມວ່າສຳເລັດ ສຳເລັດເສັດສົມບູນ ນຳໄປໃຊ້ງານ ໃສ່ວັດຖຸສິ່ງຂອງໄດ້ເລີຍ.